ເຈົ້າ ສະບາຍດີ. ໃນລະບົບໂຟລທີ່ຮ້ານອາຫານນີ້ເນາະ ກໍຈະເປັນລະບົບໜຶ່ງທີ່ການນຳໃຊ້ທີ່ແບບງ່າຍໆເນາະ ບໍ່ຕ້ອງຫຍຸ້ງຍາກຫຍັງຫຼາຍ. ເມື່ອເວລາເຮົາໄດ້ເຂົ້າສູ່ທີ່ໜ້າລະບົບເນາະ ເຮົາກະປ້ອນຢູເຊີທີ່ທາງແອດມິນເອົາໃຫ້ເນາະ. ເມື່ອວ່າເວລາເຮົາປ້ອນແລ້ວກໍກົດເຂົ້າສູ່ໃນລະບົບເລີຍ. ຈາກນັ້ນກໍຈະເຫັນໜ້າຕ່າງຂອງລະບົບໂຟລອາຫານ ຊຶ່ງກ່ຽວກັບໃນລະບົບໂຟລອາຫານ ລະບົບນີ້ເນາະ ກໍຈະມີກ່ຽວກັບ ຈະມີໂຕະ ມີທີ່ເຮົາສາມາດທີ່ຈະຈັດການໄດ້ນະ. ເອົາ ເຮົາຈະມາແນະນຳໃນແຕ່ລະຂອງ ໃນໜ້າຂອງເມນູເນາະ ເຈົ້າ ໃນແຕ່ລະໝວດ. ກ່ອນທີ່ເຮົາຈະໄດ້ອອກມາເພີ່ມໂຕະເນາະ ເຮົາກໍຕ້ອງເຂົ້າມາທີ່ຈັດການໂຕະກ່ອນເນາະ. ຢູ່ນີ້ເນາະ ເຮົາສາມາດເພີ່ມເນາະ ເພີ່ມເປັນໝາຍເລກໂຕະເນາະ ຄືຕົວຢ່າງວ່າເນາະ ດຽວເຮົາຈະມາກົດແກ້ໄຂເອົາ. ໃນນີ້ກໍຈະເປັນໂຕະໜຶ່ງເນາະ A01 ຈຳນວນສີ່ຄົນເນາະ ສີ່ບ່ອນນັ່ງເນາະ ຫຼືເຮົາຈະສາມາດເພີ່ມຂຶ້ນໄດ້ເປັນເກົ້າກໍໄດ້ເນາະ ແລ້ວເຮົາກໍອັບເດດໄປເນາະ ກໍຈະປ່ຽນເປັນເກົ້າເລີຍເນາະ. ເວລາເຮົາເພີ່ມລາຍການໂຕະອາຫານນີ້ກໍ ເຮົາເພີ່ມໄດ້ບໍ່ຈຳກັດເລີຍເນາະ. ກະໃນການທີ່ວ່າເວລາເຮົາເພີ່ມແລ້ວ ມັນກໍຈະໂຊຂຶ້ນມາໃນໜ້າຕ່າງນີ້ເລີຍນະ. ຕໍ່ມາເຮົາຈັດການປະເພດເນາະ ກໍຄືເປັນປະເພດທອດ ປະເພດເປັນອາຫານເນາະ ເປັນແກງ ເປັນຈືດຕ່າງໆ ອີ່ຫຍັງຕ່າງໆນີ້ ເຮົາກໍຂຽນຊື່ໃສ່ເນາະ ແລ້ວກໍລາຍລະອຽດ. ອັນນີ້ຄືຕາມທີ່ໄດ້ເພີ່ມມາແລ້ວ. ການເປີດນຳໃຊ້ ການບໍ່ເປີດເນາະ ກະໃນນີ້ກໍຈະເຫັນໝົດເລີຍນະ. ເຈົ້າ ດຽວເຮົາມາເບິ່ງກັນ ເມື່ອວ່າເວລາເຮົາຄລິກເຂົ້າໃສ່ບົນປຸ່ມຕົວອັກສອນບິກນີ້ ກໍຄືກ່ຽວກັບການແກ້ໄຂເນາະ ນີ້ກໍຈະເຫັນເນາະ. ເມື່ອເຮົາກົດອັບເດດ ກໍຈະມີການແຈ້ງຂຶ້ນມາວ່າອັບເດດ. ຖ້າເຮົາຢາກເພີ່ມເຂົ້າເນາະ ເຮົາກໍພິມຊື່ໄດ້ເລີຍ ແລ້ວກໍຂຽນເປັນລາຍລະອຽດເນາະ ກໍຄືເປັນຈັ່ງຊີ້ນະ ຕາມນີ້ນະ. ເມື່ອເວລາເຮົາເພີ່ມໝວດໝູ່ແລ້ວເນາະ ເຮົາກະມາຈັດການເນາະ ມາຈັດການເມນູ ນັ້ນກໍຄືລາຍການຂອງເມນູນັ້ນເອງເນາະ. ຢ່າງເຊັ່ນວ່າເນາະ ກໍຈະມີໄອຕິມເນາະ ມີໄອຕິມຫຍັງແດ່ ມີນ້ຳໂຄກນ້ຳຫຍັງກໍມີໝົດເນາະ. ອັນນີ້ຈະເປັນປະເພດຂອງຫວານຫຍັງຕ່າງໆ ເຮົາສາມາດກົດແກ້ໄຂໄດ້ເນາະ. ເຮົາກົດແກ້ໄຂເນາະ ກໍໄດ້ເນາະ. ສົມມຸດວ່າເນາະ ຈະມາພິມໃສ່ເປັນເຫຼົ້າຂາວເນາະ ວ່າຊັ້ນເນາະ ເຫຼົ້າຂາວ ເຫຼົ້າຂາວນະ ມີຫຍັງແດ່? ອັນນີ້ຈະເປັນອາຫານ ເປັນອີ່ສັງຕ່າງໆ ຫຼືວ່າເປັນເຄື່ອງດື່ມຫຍັງຕ່າງໆ ກໍໄດ້ເນາະ. ຕົວນີ້ກໍມີຈຳໜ່າຍເນາະ ແລ້ວຫຼັງຈາກນັ້ນເຮົາກົດອັບເດດເຂົ້າໄປ. ເມື່ອກົດອັບເດດແລ້ວເນາະ ມັນກໍຈະປາກົດເລີຍເນາະ ວ່າເປັນເຫຼົ້າຂາວເນາະ. ສົມມຸດວ່າເຮົາຢາກເພີ່ມອີກກໍໄດ້ເນາະ. ອັນນີ້ເປັນຊື່ ເປັນອັນນ່າ ປະເພດເນາະ. ເຮົາບໍ່ຢາກອອກມາເພີ່ມຢູ່ທີ່ປະເພດນີ້ ເຮົາກໍສາມາດທີ່ຈະເພີ່ມນີ້ໄດ້ເນາະ. ອັນນີ້ແມ່ນເຮົາເພີ່ມເມນູໃໝ່ເນາະ ຫຼືເຮົາສາມາດແກ້ໄຂໃນໜ້ານີ້ໄດ້ເນາະ. ເຈົ້າ ເມື່ອເວລາເຮົາໄດ້ມີການຈັດຮຽບຮ້ອຍແລ້ວເນາະ ສົມມຸດວ່າເຮົາຢາກເພີ່ມເລີຍເນາະ ສົມມຸດວ່າໂຕະນະ ໂຕະ 9 ເພີ່ມຫຍັງແດ່ເນາະ ເອົາເຫຼົ້າຂາວວ່າຊັ້ນນະ ທາງລູກຄ້າສັ່ງເນາະ ແລ້ວກໍເອົາໃສ່ລາບປາເນາະ ລາບປາອັນໜຶ່ງເນາະ ຫຼືເຮົາສາມາດທີ່ຈະກົດເພີ່ມຢູ່ນີ້ໄດ້ເນາະ ລາບປາສອງກໍໄດ້ເນາະ ເຮົາກໍຄລິກເຂົ້າ ມີເທົ່າໃດເນາະ ຫຼັງຈາກນັ້ນເຮົາກໍໄປໂຕະອື່ນເນາະ ຫຼັງຈາກໄປໂຕະອື່ນເຮົາກໍສາມາດທີ່ຈະກົດກັບເຂົ້າມາໄດ້ເນາະ ມັນກໍໝາຍຂຶ້ນມາເນາະ ໃນນີ້ເນາະ ກໍຈະເປັນໝວດຂອງ ເປັນເວລາລາວເລີຍເນາະ ເວລາລາວ ໃນມື້ວັນພຸດວັນທີ 27 ເນາະ ຫຼືວ່າເຮົາຕິກເທົ່ານີ້ ສົມມຸດວ່າ ຖ້າລູກຄ້າຢາກວ່າ ດຽວຢາກກວດບິນເບິ່ງ ຫຼືວ່າເຮົາເອົາໄປໃຫ້ທາງຄົວຫຍັງຕ່າງໆ ຫຼືວ່າອັນນັ້ນ ເຮົາກໍກົດພິມຫັ້ນກ່ອນກໍໄດ້ ໃບບິນເນາະ ອັນນີ້ ອັນນັ້ນຊື່ໆເນາະ ຫຼືວ່າເຮົາ ເວລານັ້ນເຮົາກໍຄລິກເຂົ້າໃສ່ທີ່ໃບບິນຈິງເລີຍກໍໄດ້ເນາະ ແລ້ວເຮົາກໍພິມເຂົ້າກໍໄດ້ເນາະ ນະ ບັດນີ້ເນາະ ສົມມຸດວ່າເຮົາຢາກຈະ ເມື່ອເວລາລູກຄ້າໄດ້ບິນແລ້ວເນາະ ໄດ້ບິນ ໄດ້ມີການຈ່າຍແລ້ວເນາະ ເຮົາກໍກົດຊຳລະເລີຍເນາະ ເມື່ອວ່າບິນທີ່ເຮົາໄດ້ມີການສົ່ງໃຫ້ລູກຄ້າແລ້ວເນາະ ເຮົາກໍກົດເຂົ້າເນາະ ຊຳລະເນາະ ສົມມຸດວ່າເພິ່ນໃຫ້ຖື 200,000 ເນາະ ຖືວ່າເຕັມເລີຍ ໂຕນີ້ກໍຖືວ່າອັນນັ້ນພໍດີເລີຍເນາະ ເຮົາກໍກົດຊຳລະເລີຍ ກໍກົດໄປແລ້ວກໍປິ່ນເລີຍເນາະ ປິ່ນນີ້ກໍບໍ່ໄດ້ຍາກເນາະ ກົດເຂົ້າໄປແລ້ວກໍເລືອກກ່ຽວກັບອັນນ່າ ເລືອກປຣິນເຕີເຮົາເນາະ ຫຼັງຈາກນັ້ນກໍກົດປິ່ນເລີຍນະ ຫຼັງຈາກນັ້ນກໍກັບຄືນເນາະ ເພື່ອມາສູ່ນີ້ ຕໍ່ມາເນາະ ເຮົາຈະມາແນະນຳກ່ຽວກັບເລື່ອງກ່ຽວກັບການຕັ້ງຄ່າເນາະ ຈະເປັນໝວດ ເປັນລຳດັບ ເປັນຊື່ຮ້ານອາຫານ ແລ້ວກະເບີໂທເນາະ ແລ້ວກະທີ່ຢູ່ ເວລາ ແລ້ວກະ QR code ນີ້ເຮົາສາມາດເພີ່ມເຂົ້າຢູ່ນີ້ເລີຍເນາະ ແລ້ວກະມັນກໍຈະເຫັນ ອັນນີ້ທາງເຮົາໄດ້ການເພີ່ມເປັນຮູບກ້ອງຊື່ໆເນາະ ແລ້ວກໍໂຕນີ້ກໍຈະເປັນອັນນ່າ ຕົວຢ່າງໃນໃບບິນເນາະ ເຈົ້າ. ເມື່ອວ່າເວລາເຮົາກົດແກ້ໄຂຫຍັງແລ້ວ ເຮົາກໍກົດບັນທຶກເລີຍເນາະ ໃນນີ້ກໍຈະມີການແຈ້ງມາວ່າບັນທຶກການຕັ້ງຄ່າສຳເລັດແລ້ວ. ຫຼັງຈາກນັ້ນເນາະ ເມື່ອເວລາເຮົາຢາກເບິ່ງກ່ຽວກັບລາຍງານເນາະ ເຮົາກໍສາມາດເບິ່ງໄດ້ ລາຍງານການຂາຍມື້ນີ້ເນາະ ໂຕນີ້ເປັນສຳລັບເປັນເລືອກເນາະ ເປັນຍອດການຂາຍມື້ໃດມື້ໃດເນາະ ເທົ່ານັ້ນ. ຕໍ່ມາເນາະ ເຮົາຢາກຈະເພີ່ມ ຫຼືວ່າເພີ່ມຜູ້ໃຊ້ເນາະ ເພີ່ມຜູ້ໃຊ້ ເຮົາກໍ ຫຼືວ່າຢາກປ່ຽນລະຫັດການເຂົ້າສູ່ລະບົບຫຍັງຕ່າງໆ ກໍປ່ຽນຢູ່ນີ້ໄດ້ເນາະ ຫຼືວ່ານີ້ເນາະ ເຮົາກໍປ່ຽນໄດ້. ສົມມຸດວ່າເນາະ ທາງເຮົາຊິພິມຄຳວ່າ ໂຕນີ້ເປັນຕົວຢ່າງຊື່ໆເນາະ ອັນນີ້ກໍໄດ້ເພີ່ມເຂົ້າ ອັນນີ້ເປັນເບີໂທເນາະ ວ່າເສີບ ອັນນີ້ເຮົາຈະເລືອກເປັນຜູ້ດູແລລະບົບ ຜູ້ຈັດການ ພະນັກງານຄົວຫຍັງຕ່າງໆ ເຮົາກໍສາມາດເພີ່ມໄດ້. ສ່ວນລະຫັດນີ້ເນາະ ເຮົາສາມາດເພີ່ມໄດ້ຕາມໃຈເລີຍເນາະ ເປັນ 10 ຕົວ 20 ຕົວກໍໄດ້ ຖ້າແນວວ່າຈື່ເນາະ. ຫຼັງຈາກນັ້ນເຮົາກົດເພີ່ມເຂົ້າໄປເນາະ. ເມື່ອເພີ່ມແລ້ວເນາະ ມັນກໍຈະມີລຳດັບລາຍຊື່ອອກມາເນາະ. ບັດນີ້ເຮົາຈະມາລອງອີກເນາະ ລອງການຂາຍອີກບາດໜຶ່ງເນາະ. ເມື່ອວ່າເຮົາໄດ້ເພີ່ມໝົດແລ້ວ ຫຍັງທຸກຢ່າງແລ້ວ ວ່າຊັ້ນຊະເນາະ. ອັນນີ້ມີໂຕະສາມ ໂຕະສາມ ໂຕະ BO3 ນີ້ຈະມີທາງລູກຄ້າສັ່ງ ສົມມຸດວ່າເນາະ ມີຕົ້ມຍຳກຸ້ງເນາະ ມີຈັກລາຍການ ມີສາມລາຍການເນາະ. ເຮົາກໍກົດໄປ. ຫຼັງຈາກນັ້ນມີຫຍັງອີກເນາະ ມີກາເຟວ່າຊັ້ນນະ ມີກາເຟ ເອົາຫ້າຈອກວ່າຊັ້ນ. ເຮົາກໍກົດໄປເນາະ ລວມນີ້ມັນກະມີໝົດແລ້ວເນາະ. ມີເຫຼົ້າຂາວວ່າຊັ້ນ ກົດສອງ ສົມມຸດວ່າມີສອງ ຫຼືວ່າເມື່ອເວລາແລ້ວເນາະ ເຮົາກະສາມາດພິມໃບສັ່ງເນາະ. ສົມມຸດວ່າຕອນນີ້ລູກຄ້າຢາກເຊັກບິນກ່ອນ ຢາກເຊັກບິນ ແຕ່ວ່າຍັງບໍ່ທັນໄດ້ຊຳລະເງິນ ຢາກຂໍເບິ່ງບິນກ່ອນເນາະ. ເຮົາກໍກົດໃບສັ່ງນີ້ແຫຼະເນາະ ພິມໃບສັ່ງນີ້ ກົດເຂົ້າໄປເນາະ. ໂຕນີ້ຄືກ່ຽວກັບການທີ່ວ່າເຮົາເບິ່ງໃນຈຳນວນເນາະ. ສົມມຸດວ່າເພິ່ນວ່າຢາກໃຫ້ມີ QR code ເລີຍກໍໄດ້ເນາະ. ເຮົາກໍກົດເຂົ້າໃສ່ໃບບິນຈິງເນາະ. ນີ້ໃບບິນຈິງ ມັນກໍຈະມີການຊຳລະເງິນສົດເນາະ. ອັນນີ້ແມ່ນຈຳນວນເທົ່ານີ້ເນາະ. ເຮົາກໍກົດພິມເລີຍເນາະ ແບບນັ້ນ. ເມື່ອສົມມຸດວ່າລູກຄ້າບອກວ່າ ເອົາ ຕອນນີ້ຈ່າຍເລີຍເນາະ ຖືກຢູ່ 755,000 ກີບເນາະ. ເຮົາກໍກົດການຊຳລະເງິນເນາະ. ລູກຄ້າຈະເອົາເປັນເງິນສົດບໍ່ ຫຼືວ່າບັດ ຫຼືວ່າໂອນເນາະ ເປັນໂອນ ເປັນເງິນສົດໄດ້. ສົມມຸດວ່າໂອນ ໂອນ ເຮົາກະຄລິກໃສ່ພໍດີເລີຍເນາະ. ສົມມຸດວ່າເອົາເປັນເງິນສົດເນາະ ເຮົາຮັບເງິນເທົ່າໃດເນາະ? ສົມມຸດວ່າຮັບ 800,000 ເນາະ ຮັບ 800,000 ໄປ ສຸດ 800,000 ໄປ. ອັນນີ້ແລ້ວກະເງິນທອນກໍຖືກຢູ່ 45,000 ກີບ ເພາະວ່າເງິນທີ່ລວມທັງໝົດຖືກຢູ່ 755,000 ກີບ. ຈາກນັ້ນເຮົາກໍກົດຊຳລະເງິນເຂົ້າໄປ ແລ້ວກະໃນນີ້ກໍຈະມີການໂຊຂຶ້ນມາເລີຍເນາະ. ກໍຈະມີຍອດລວມ ຍອດລວມທັງໝົດເນາະ ມີຢູ່ເທົ່ານີ້ ໃບບິນເທົ່ານີ້ ມື້ວັນພຸດວັນທີ 27 ເນາະ ໂຕະຫຍັງໂຕະນີ້ ຂອບໃຈໃຊ້ບໍລິການ ແລ້ວກະມີ QR code ແລ້ວກະພິມໄປໃຫ້ລູກຄ້າໄດ້ເລີຍເນາະ. ຫຼັງຈາກນັ້ນເຮົາກະກັບມາຄືນ ສົມມຸດວ່າເຮົາຢາກເບິ່ງຄືນເນາະ ວ່າໂຕະສາມນີ້ແມ່ນເຊັກແລ້ວບໍ່ ຕອນນີ້ຢາກເບິ່ງລາຍການຄືນ ຢາກເບິ່ງລາຍການຄືນ ເຮົາກະຄລິກເຂົ້າທີ່ລາຍງານເນາະ ລາຍງານ ແລ້ວກະກົດເຂົ້າທີ່ນີ້ ແລ້ວເຮົາກະມາເບິ່ງຄືນ ນີ້ເນາະ. ຫຼັງຈາກນັ້ນກໍຈະເຫັນເລີຍ ເຈົ້າ ກົດກັບຄືນ. ສຳລັບເນາະ ຖ້າວ່າເຮົາບໍ່ຢາກເບິ່ງວ່າວັນພຸດວັນຫຍັງນີ້ ເຮົາຕັ້ງຢູ່ຕັ້ງຄ່ານີ້ກໍໄດ້ເນາະ ຕັ້ງເວລາເນາະ ເປັນຮູບແບບລາວ ຮູບແບບຕົວເລກກໍໄດ້ເນາະ ເພາະວ່າມັນກໍຈະໂຊຂຶ້ນມາແບບນີ້ ແລ້ວກໍກົດບັນທຶກ ເຈົ້າ. ຫຼັງຈາກນັ້ນເວລາຕ່າງໆ ມັນກໍຈະປາກົດຕາມນີ້ເນາະ ແບບນັ້ນ. ຕອນນີ້ງ່າຍໆເນາະ ວ່າເຮົາລາວເນາະ ກະໃສ່ຮູບແບບລາວກໍໄດ້ເນາະ. ໃນນີ້ກໍຈະມີໃນລະບົບຕາມນີ້ເລີຍ. ຖືວ່າໃນລະບົບຮ້ານອາຫານ ຖືວ່າງ່າຍໆເນາະ ເວລາເຮົາການນຳໃຊ້ ການທີ່ຈະ ການເຮັດບໍລິຫານຮ້ານເນາະ ຖືວ່າຮູບແບບທີ່ງ່າຍ ໃຊ້ງ່າຍ. ເຈົ້າ. ເຈົ້າ ຖືວ່າມີຄຳຖາມຫຍັງກະສາມາດທີ່ຈະສອບຖາມໄດ້. ເຈົ້າ ຂອບໃຈ.